ກອງປະຊຸມໃຫຍ່ຄັ້ງທີ 1 ຂອງສະມາຊິກພັກ ຄະນະພັກຮາກຖານ ກອງພັນປ້ອງກັນເຄື່ອນທີ່ ຄ້າຍຄຸມຂັງດັດສ້າງ ກອງບັນຊາການ ປກສ ແຂວງໄຊສົມບູນ ໄດ້ໄຂຂຶ້ນໃນວັນທີ 9 ສິງຫາ 2024 ພາຍໃຕ້ການເປັນປະທານຂອງສະຫາຍພັນໂທ ອຳພອນ ປັນຍາວົງ ເລຂາຄະນະພັກຮາກຖານ ກອງພັນປ້ອງກັນເຄື່ອນທີ່ ຄ້າຍຄຸມຂັງດັດສ້າງ, ເປັນກຽດເຂົ້າຮ່ວມຂອງສະຫາຍພົນຈັດຕະວາ ບົວພັນ ອິນທະປັນຍາ ກຳມະການພັກແຂວງ, ເລຂາຄະນະພັກກອງບັນຊາການ ປກສ ແຂວງໄຊສົມບູນ, ມີຄະນະພັກຮາກຖານ, ແຂກຖືກເຊີນ ຕະຫຼອດຮອດສະມາຊິກພັກເຂົ້າຮ່ວມ. ໃນພິທີ, ສະຫາຍພັນໂທ ເຢລໍ ຍົວວາ ຂຶ້ນຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງຕະຫຼອດໄລຍະການຊີ້ນຳນຳພາຜ່ານມາ, ຄະນະພັກຮາກຖານໄດ້ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ກັບຖັນແຖວສະມາຊິກພັກ, ພະນັກງານ, ນາຍ ແລະ ພົນຕຳຫຼວດ ເປັນບັນຫາສຳຄັນ ສອດຫ້ອຍໃນທຸກຂົງເຂດວຽກງານ, ນຳເອົາແນວທາງຂອງພັກ, ລະບຽບກົດໝາຍຂອງລັດ, ຂອງກຳລັງປ້ອງກັນຄວາມສະຫງົບ ໄປຈັດຕັ້ງເຊື່ອມຊຶມທາງເລິກ ແລະ ທາງກວ້າງ, ສຸມໃສ່ປັບປຸງກໍ່ສ້າງພັກຢ່າງຕໍ່ເນື່ອງ, ເຮັດໃຫ້ລະບົບການຈັດຕັ້ງພັກ, ຖັນແຖວສະມາຊິກພັກ, ພະນັກງານ ເຕີບໃຫຍ່ຂະຫຍາຍຕົວ ແລະ ມີຄຸນນະພາບ, ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ສະເໜີມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນ 31 ສະຫາຍ, ຍິງ 4 ສະຫາຍ, ຮຽນກົດລະບຽບພັກ 30 ສະຫາຍ, ຍິງ 3 ສະຫາຍ, ເຂົ້າພັກສຳຮອງ 30 ສະຫາຍ, ຍິງ 3 ສະຫາຍ, ເລື່ອນສຳຮອງຂຶ້ນສົມບູນ 22 ສະຫາຍ, ຍິງ 3 ສະຫາຍ. ພ້ອມນັ້ນຍັງໄດ້ຍົກສູງບົດບາດການນຳພາ, ປັບປຸງກົງຈັກການຈັດຕັ້ງແຕ່ລະຂັ້ນ, ບັນຈຸຊັບຊ້ອນບຸກຄະລາກອນຜູ້ທີ່ມີຄວາມຫ້າວຫັນ, ຄວາມຮູ້ຄວາມສາມາດເຂົ້າໃນຕຳແໜ່ງງານຕາມຄວາມເໝາະສົມ, ຄົ້ນຄວ້າເອົານາຍ ແລະ ພົນຕຳຫຼວດໄປຍົກລະດັບວິຊາສະເພາະຢູ່ພາຍໃນ ແລະ ຕ່າງປະເທດຈຳນວນ 30 ສະຫາຍ, ຍິງ 3 ສະຫາຍ, ສະເໜີເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດຈຳນວນ 13 ຄັ້ງ, ມີ 62 ສະຫາຍ, ຍິງ 4 ສະຫາຍ, ເອົາໃຈໃສ່ນຳພາ ແລະ ປັບປຸງວຽກງານອົງການຈັດຕັ້ງມະຫາຊົນໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ສຸມໃສ່ຍູ້ແຮງການເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່, ສ້າງຂະບວນການດ້ານຕ່າງໆໃຫ້ມີບັນຍາກາດຟົດຟື້ນດ້ານວຽກງານວິຊາສະເພາະ, ໄດ້ສຸມໃສ່ເຮັດສຳເລັດໜ້າທີ່ວຽກງານໃນຫຼາຍດ້ານ. ໂອກາດດຽວກັນນີ້, ຄະນະຮັບຜິດຊອບເນື້ອໃນກໍໄດ້ຂຶ້ນຜ່ານມາດຖານເງື່ອນໄຂ ແລະ ແຈ້ງລາຍຊື່ຜູ້ລົງຮັບສະໝັກເປັນຄະນະພັກຮາກຖານຊຸດໃໝ່ຈຳນວນ 7 ສະຫາຍ. ຈາກນັ້ນ, ຄະນະຮັບຜິດຊອບຄວບຄຸມຮີບບັດ ຂຶ້ນແນະນຳກົດລະບຽບ, ວິທີການປ່ອນບັດ ແລະ ຄວບຄຸມການປ່ອນບັດຢ່າງເປັນທາງການ. ຜ່ານການປ່ອນບັດຕົວຈິງ, ຄັດເລືອກໄດ້ 5 ສະຫາຍຄື ສະຫາຍພັນໂທ ອຳພອນ ປັນຍາວົງ, ສະຫາຍພັນໂທ ວຽງສະຫວັນ ໄຊຍະເພັດ, ສະຫາຍພັນໂທ ຈັນທະລາ ສີປະເສີດ, ສະຫາຍພັນໂທ ອຳພອນ ວໍລະວົງ, ສະຫາຍພັນໂທ ເຢລໍ ຍົວວາ. ກອງປະຊຸມຄັ້ງປະຖົມມະເລີກໄດ້ຕົກລົງຮັບຮອງເອົາ ສະຫາຍພັນໂທ ອຳພອນ ປັນຍາວົງ ເປັນເລຂາຄະນະພັກຮາກຖານ, ສະຫາຍພັນໂທ ວຽງສະຫວັນ ໄຊຍະເພັດ ເປັນຮອງເລຂາ, ສະຫາຍພັນໂທ ຈັນທະລາ ສີປະເສີດ ເປັນຄະນະພັກຮາກຖານ ທັງເປັນປະທານກວດກາ, ສະຫາຍພັນໂທ ອຳພອນ ວໍລະວົງ ແລະ ສະຫາຍພັນໂທ ເຢລໍ ຍົວວາ ເປັນກຳມະການຄະນະພັກຮາກຖານ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ເປັນເອກະສັນຮັບຮອງເອົາຜູ້ແທນສົມບູນສຳຮອງຈຳນວນ 16 ສະຫາຍ ໄປຮ່ວມກອງປະຊຸມໃຫຍ່ຂອງຄະນະພັກຂັ້ນເທິງ. ຕອນທ້າຍກອງປະຊຸມ, ສະຫາຍພົນຈັດຕະວາ ບົວພັນ ອິນທະປັນຍາ ກຳມະການພັກແຂວງ, ເລຂາຄະນະພັກກອງບັນຊາການ ປກສ ແຂວງໄຊສົມບູນ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ພ້ອມທັງຮຽກຮ້ອງໃຫ້ຄະນະພັກຮາກຖານຊຸດໃໝ່ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ກັບຖັນແຖວສະມາຊິກພັກ, ພະນັກງານ, ນາຍ ແລະ ພົນຕຳຫຼວດ, ກຳແໜ້ນແນວທາງນະໂຍບາຍຂອງພັກແຕ່ລະໄລຍະ, ເປັນເຈົ້າການຈັດຕັ້ງຜັນຂະຫຍາຍແນວທາງການເມືອງຂອງພັກໃຫ້ທົ່ວເຖິງ, ເລິກເຊິ່ງ ແລະ ມີປະສິດທິຜົນເທື່ອລະກ້າວ, ອອກແຮງປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ປອດໃສ, ເຂັ້ມແຂງໜັກແໜ້ນໃນທຸກດ້ານ, ປັບປຸງແບບແຜນວິທີເຮັດວຽກ, ແບບແຜນວິທີນຳພາບັນຊາໃຫ້ທັນສະໄໝ, ສອດຄ່ອງກັບຕົວຈິງໃນສະພາບການອັນໃໝ່, ປະຕິບັດຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງວຽກ, ແບ່ງງານ, ແບ່ງຄວາມຮັບຜິດຊອບໃຫ້ບຸກຄົນລະອຽດຈະແຈ້ງ ແລະ ມີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ຮັບປະກັນຄວາມເປັນເອກະພາບພາຍໃນພັກຢ່າງໜັກແໜ້ນ, ສືບຕໍ່ເສີມຂະຫຍາຍທາດແທ້ມູນເຊື້ອຂອງກົມກອງ, ກໍຄືຂອງກຳລັງປ້ອງກັນຄວາມສະຫງົບແຂວງໄຊສົມບູນ, ສ້າງປະຖົມປັດໄຈ ແລະ ເງື່ອນໄຂເອື້ອອຳນວຍຄວາມສະດວກໃຫ້ກັບການສ້າງສາພັດທະນາແຂວງມີທ່ວງທ່າດີຂຶ້ນຢ່າງຕໍ່ເນື່ອງ, ທັງຮັບປະກັນໃຫ້ແຂວງໄຊສົມບູນມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ.